ໄປ ມາພໍ່ແມ່ ເອົາດູ ກຽມເລີຍ. ຫາເຂົ້າສູ່ກິນແລ້ວນະ ບໍ່ໄດ້ແລ້ວຊັ້ນ. ຂອບໃຈຫຼາຍໆແມ່ ເປັນພາລະອີກແລ້ວ ຍັງວ່າ. ອ້າວ ບໍ່ມີພາລະພຸ້ນແຫຼະ ພາລະແລ້ວພີ່ນ້ອງ. ລຸງມາເຮືອນແມ່ກໍດີໃຈ ອາຍເດ້. ເຮົາບັດບໍ່ມີຫຍັງມາຝາກມາຕ້ອນ ມີແຕ່ມາກິນແລ້ວກໍໄດ້ອີກ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະນີ້ແຫຼະ ເຫັນເບຍກາເຟ ຄ່ອຍຄ່ຳຍາມແລງແລ້ວ. ເບຍປີນີ້ພ້ອມດຽວກັນກັບໄອ້ຕິງ 9 7 ໂມງນະ ຢູ່ທີ່ບ້ານ ຈັງຫວະນີ້ ຊິໜ້າຈະຄຸ້ນຕາ ໄດ້ແນ່ບໍ່ໄດ້ແນ່. ບ້ານບໍ່ເມກພີ່ນ້ອງເອີຍ. ມາກິນເຂົ້າກິນນ້ຳກ່ອນ ກ່ອນຊິເດີນທາງກັບພີ່ນ້ອງ ເພາະວ່າທາງທີມງານເຮົາກະບໍ່ມີໃຜກິນເຂົ້າເບິດມື້ພີ່ນ້ອງເອີຍ. ສະບາຍດີເດີ ວ່າແມ່ ສະບາຍດີເດີພີ່ນ້ອງ. ສະບາຍດີເດີ ບໍ່ຕູນເດີ. ເບິ່ງຫຍັງ? ເບຍກາເຟ ເບຍ ເບຍກາເຟ ໄປເຮັດຫຍັງເບຍກາເຟ? ບໍ່ເມກເພິ່ນຊື້ເດ້ ເພິ່ນວ່າຊື້. ຊິປູກ ຈະຊິປູກຢູ່ໃສ? ປູກຢູ່ນີ້ ຢູ່ດິນປ່ານະ. ຢືມປູກ ຢືມປູກກ່ອນ ແຕ່ວ່າບໍ່ຮູ້ວ່າຊິລອດບໍ່ນະ ເພາະວ່າເພິ່ນປະກາດຂາຍ. ໂອ້ ຜັກກູດເຂົາເດ້ ກູດໃນລົດນີ້ແຫຼະ ນີ້ເດ້ ບ່ອນບໍ່ເມກຫັ້ນນະ ນີ້ໆ ນີ້. ຕຳຫຼວດເຄຍເບິດ. ເອົາໄປຕ້ອນເພິ່ນ ໄປຕ້ອນເພິ່ນວ່າກິນເອງ. ຄັນເພິ່ນເຮັດໃຫ້ກິນກໍຊິກິນເລີຍ. ໂອເຄພີ່ນ້ອງ ເອົາ ກາບ ບໍ່ເປົ່າ ບໍ່ເປົ່າ ສະບາຍດີ ແລະ ສະຫວັດດີ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນພີ່ນ້ອງເນາະ. ບໍ່ເປົ່າ ບໍ່ເປົ່າ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ. ສະບາຍດີເດີແມ່ເດີ. ສະບາຍດີ. ມາເປັນພາລະອີກຈັກມື້ແດ່. ບໍ່ເປັນຫຍັງ ສະບາຍດີເດີ. ແມ່ບໍ່ໄດ້ ສະບາຍດີແນ່ ທຸແນ່. ວ່າເປັນພາລະມາແລ້ວ. ສະບາຍດີ. ຢາກໄດ້ຫຍັງອີກບັດນີ້? ສະບາຍດີປ້າລຸງແນ່. ຢາກໄດ້ລົດ ພັດວ່າ ໄປ ໄປເຂົ້າໃນບັດນີ້. ປ້າ ມືດຕຶບພີ່ນ້ອງ ໄຟຕິດໆດັບໆຢູ່ພີ່ນ້ອງເອີຍ. ໄຟກໍບໍ່ແຮງປານໃດເດີ. ໃຊ່ ໄປ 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 ມາພໍ່ແມ່ ເອົາດູ ກຽມເລີຍ. ຫາເຂົ້າສູ່ກິນແລ້ວນະ. ບໍ່ໄດ້ແລ້ວຊັ້ນ. ຕ້ອນໃຫ້ເພິ່ນເລີຍນີ້ ຕ້ອນໃຫ້ເພິ່ນເລີຍ. ຄິດວ່າຊິໄດ້ກິນຄັກໆ. ເອົາຕອນຜັກກູດ ໄປລັກຜັກກູດ. ໂອ້ຍ ຢູ່ ຢູ່ອັນນັ້ນບໍ່? ເດີ ຢູ່ຫ້ວຍ ລວກຄາວດຽວ. ໄດ້ ໄດ້. ປາດໂທ້ ມາເປັນພາລະອີກຈັກມື້ພີ່ນ້ອງເອີຍ. ຍາມໃດຍາມນັ້ນ ບໍ່ເຈັບ. ຢ່າວ່າແນວນັ້ນ ຊິເປັນພາລະ ພາລະ ເວົ້າໄປ. ເອົາ ບາດນີ້ ມາ ບາດນີ້ ເຈັບທ້ອງພີ່ນ້ອງເອີຍ. ຫິວເຂົ້າ ໝົດມື້ບໍ່ໄດ້ກິນເຂົ້າ. ມື້ນີ້ກິນເຂົ້າໜ້ອຍດຽວກໍວ່າແມ່ນ ໜ້ອຍດຽວອີ່ຫຼີ ບໍ່ເຄີຍກິນໜ້ອຍດຽວປານນີ້. ກິນເຂົ້າແບບບໍ່ລົງນະ ຕອນເຊົ້າ ຕອນທ່ຽງກໍບໍ່ໄດ້ກິນ ມາກິນຄາບແລງນະພີ່ນ້ອງ. ເດີພີ່ນ້ອງ ເຂົ້ານຳກັນ ມາກິນເຂົ້ານຳກັນ. ແລງ ຕົວນີ້ກ່ອນ ມາກິນເຂົ້າ ກິນເຂົ້າ. ກິນແລ້ວບໍ່? ອີ່ມແລ້ວບໍ່? ກິນກັບຫຍັງ? ກິນຫຍັງ? ກິນເຂົ້າກັບຫຍັງ? ມາກິນເຂົ້າມາ ໄປບໍ່? ໄປຫຼິ້ນບຸນປີໃໝ່ໄປບໍ່? ໄປ. ຢາກໄປນຳໃຜນີ້ ສາມຄົນ? ຕ້ອງເລືອກກັບບ່າວເພິ່ນແຫຼະ. ຢາກໄປກັບໃຜ? ເບິ່ງນີ້ ສາມຄົນ. ຊິໄປກັບ ນີ້ ຜູ້ນີ້ກັບຜູ້ນີ້ ນີ້ ຜູ້ນີ້ກັບຜູ້ນີ້ ຢາກໄປນຳໃຜ? ນຳບ່າວເຈັບ ຫຼື ບ່າວຕູນ? ເຊົາ ເຊົາເນາະ. ບໍ່ເອົານຳນະ ຄົນຈີນ. ຄົນຈີນໄປແລ້ວ ຈຳໂທລະສັບ ຈຳໂທລະສັບ. ພໍ່ເຈົ້າໄປໃສ? ພໍ່ໄປວຽກ. ວຽກຫຍັງ? ວຽກງານບຸນ ວຽກ ບໍ່ແມ່ນວຽກແລ້ວນັ້ນ ໄປຫຼິ້ນບຸນ. ໄປຫຼິ້ນບຸນ. ວ່າແຕ່ອ້າຍເຂີຍເຈົ້າຄົນທາງໃດ? ທາງເມືອງໂຂງ ໃຕ້. ເຄີຍໄປບໍ່ເມືອງໂຂງ? ຫຶ? ບໍ່ເຄີຍເລີຍ. ບໍ່ເຈັບນະ. ເອີຍ ເມືອງໂຂງບໍ່ແມ່ນຂ້າມຂອງບໍ່? ບໍ່ ບໍ່ ຂ້າມ. ບໍ່ແມ່ນຂີ້ບັກບໍ່? ບໍ່ ບໍ່. ຂ້ອຍເມືອຮອດບ້ານນາແກ້ວ. ຫຶ? ບໍ່ແມ່ນນາແກ້ວ ທະນະສົມບູນ. ອໍ ເມືອງໂຂງ ບ້ານຫຍັງກະ ນາກະສັງ. ຫຶ? ທາງຂີ້ນາກ ນາກະສັງນີ້ແຫຼະ. ອໍ ເຄີຍລະ ເທື່ອໜຶ່ງ. ຍ່າງນາກະສັງ ໄປຢູ່ຫັ້ນທິດໜຶ່ງ. ລະຫວ່າງເມືອງມຸນ ສຸຂຸມາ ເມືອງສີພັນດອນ ແມ່ນມີບໍ່ສີພັນດອນ? ບໍ່ມີ. ບໍ່ມີ ບໍ່ມີ. 10 ຕົວເມືອງ. ເມືອງມຸນ ສຸຂຸມາ ເມືອງມຸນ ລາວໃຕ້ບໍ່? ເມືອງມຸນ ລາວປະໂມກ. ບໍ່ໄປ ສັ້ນໆ ຄືເມືອງມົນ. ລົດໂຕນີ້ມັນບໍ່ໄປຈັກເທື່ອ. ມັນເບິດແລ້ວ. ມັນເບິດ ຄືເຫັນເລີຍ. ເມືອງໂຂງເຄີຍໄປ ເມືອງ ຫຼາຍເມືອງ ເຮົາໄປຢູ່ເປັນທິດເປັນທິດຢູ່. ຫຼາຍບ້ານ. ຕອນບວດບໍ່? ແມ່ນ ດົນເນາະ. ຢ່າບັງກ້ອງຕິ ນັ່ງດີໆ. ຢ່າບັງ. ນັ່ງຢູ່ນີ້. ມາ ພີ່ນ້ອງເອີຍ ກິນເຂົ້າ. ອັນນີ້ກະ ບໍ່ໄດ້ບອກເພິ່ນ ໄປຫານ້ອງຫວານໃຈ ບໍ່ໄດ້ບອກເພິ່ນວ່າມີຫຍັງແດ່. ແນະນຳບ່າວເມັກຈະຮູ້. ຂົ້ວຊີ້ນໝູ ມີແກງໜໍ່ໄມ້ ພີ່ນ້ອງເນາະ. ແລ້ວກະຕົ້ມ ໄຂ່ຕົ້ມ ແລ້ວກະແຈ່ວ ແຈ່ວເພຍ. ທາງ ມາອີກແລ້ວ ໂຕະຈະ ມາອີກແລ້ວ ໂຕະຈະ. ໂອ້ຍ ເອົາອອກໄວ້ ມັນເກະກະ. ເປັນລູກໄອ້ວົງເລີຍ. ຂາຍຜູກແຂນ. ຜູກນີ້ ຜູກນີ້. ຂ້ອຍຊິຜູກ ມັນມີອັນນີ້. ອ້າວ ຜູກ ຜູກມັນຄົບສາມຄົນເດີ. ເວົ້າຕິ. ເວົ້າ ເວົ້າອວຍພອນແດ່ ອວຍພອນແດ່ ຢູ່ດີມີແຮງ ໂຊກໝານລ່ຳລວຍ ເວົ້າຕິ. ມີກຽດ ເອີ ໃຫ້ຜູກແຂນປານນັ້ນ ຜູກເປັນຢູ່ບໍ່? ເອົ້າ ຜູກເປັນຢູ່ບໍ່? ໄປຊື້ແວ່ນຕາໄປ. ແວ່ນຕາເຈົ້າຢູ່ໃສ? ແວ່ນຕາຢູ່ໃນຫົວແມ່ນາ. ໄປເອົາແວ່ນຕາໄປ ຢາກເບິ່ງ ໄປ ກັບອັນນັ້ນເດີ ກັບອັນນັ້ນເດີ. ຕຶດໆໆໆ ໄປເອົາ. ຂາຍບໍ່ເປັນດອກຕາມ ຊັ້ນເທິງກໍຊິບໍ່ມີໃຜນອນເນາະ. ຊັ້ນເທິງ ມີຄົນນອນຢູ່ຊັ້ນເທິງ. ພໍ່ແມ່ ພໍ່ແມ່. ເຮົາບໍ່ຂຶ້ນ. ອ້າວ ແມ່ແນັດເດ້ຊະ? ນີ້ ໄປມາ. ໃຫ້ວ່າເຈັບເບິ່ງ. ໂອ້ໂຫ ແຊ ຖາມຮູ້ຈັກຄົນນີ້ບໍ່? ໂອ້ ປະຕູນມານີ້ກໍສາມເທື່ອ. ຈັກສາມຈັກສີ່ ສາມ ໜ້າຈະປະມານນັ້ນ ສາມ. ຂ້ອຍລື່ນກັນກໍສ່ຳກັນກັບເຈົ້ານະ ເທື່ອໜຶ່ງນະ. ຕໍ່ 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 ໃຫ້ມາເຈັບເບິ່ງ ໃສ່ເບິ່ງ ໃສ່ດູ. ງາມເນາະ. ມານີ້ເວີຍ ມານັ່ງນີ້. ຮູ້ຈັກບໍ່ຜູ້ນີ້? ກໍໄກ່ ກໍໄກ່ ໂອ້ ໄກ່ ໄປແລ້ວ. ໃຫ້ລາວບັນຍາຍໃຫ້ຊະ. ຄັນໄດ້ຄັນໜາເປັນຕາ ໄຟກໍຕົກ ໄຟນີ້ຕິດໆດັບໆ. ຢູ່ໂຮງງານບໍ່ເຂັມນີ້? ວ່າມັນຢູ່ທ້າຍໝູ່ ແມ່ນບໍ່? ຢູ່ທ້າຍໝູ່ ສັນຍານ ໄຟມັນບໍ່ແຮງ. ໄຟໃນແຕ່ສີກອງບໍ່? ໄຟທຳມະຊາດ ຮ້ອນເນາະ. ອໍ ກໍແຖວນີ້ແຫຼະ ແຕ່ວ່າໝໍ້ອັນນັ້ນມັນໄກຈາກໝໍ້ ໝໍ້ບໍ່ຫຼາຍ. ບໍ່ຄືບ້ານເຮົາ ຕິດເຈົ້ານີ້ສະບາຍ ຢູ່ຕິດໝໍ້. ບ້ານໃຫຍ່ເພິ່ນມີແຕ່ສອງໝໍ້ ບ້ານໃຫຍ່ມັນໄຟບໍ່ເຖິງ ບໍ່ຍິງເດີ. ແບັດເບິດ ແບັດເບິດ ແບັດເບິດ. ບໍ່ຕູນສະບາຍຢູ່ບ້ານເຮົາ ໃກ້ໝໍ້ ຢູ່ໃຜກໍໄດ້ກໍໃຊ້. ກ່ຽວບໍ່ກັບໝໍ້? ເອົ້າ ກ່ຽວແຫຼະ ໝໍ້ມັນນ້ອຍ ໝໍ້ໃຫຍ່ຢູ່ ແຕ່ວ່າຄົນໃຊ້ ບໍ່ ຫຼາຍ. ຄວາມໝາຍກໍກ່ຽວກັບໝໍ້ແບບໃກ້ຫຼືໄກນະ? ກ່ຽວ ກ່ຽວ. ເຈົ້າໄດ້ປຽບສຸດ ຄ້າຍໆນ້ຳນະ. ອໍ ຖ້າຊັ້ນບໍ່ຕູນໄດ້ປຽບເລີຍ. ແມ່ນໆ ນ້ຳໄຫຼແບບວ່າ ຄັນທໍ່ໃກ້ຊິທາງຈະ ເພາະວ່າໄປໄກໆ ພຸ້ນກະຄ່ອຍຫ້ວຍລົງ ຫ້ວຍລົງ ແຮ່ງໄກແຮ່ງເບິດ ແຮ່ງໄກແຮ່ງເບິດເນາະ. ໂດຍ ນັ້ນແຫຼະ ເຂົາຈຶ່ງເຮັດໝໍ້ນະ ໝໍ້ແບງ. ມາເຮັດໝໍ້ແບງ. ອ່ານວ່າຈັ່ງໃດ? ຈຳເພັດບຸດ ເພັດບຸດບໍ່? ອັນນີ້ຖ່າຍໝູບັດນີ້ ໝູໃສ່ເບິດ ຍາມໝູບໍ່ໃສ່ ມາອີກ. ພຸ້ນແຫຼະ ຈັກໜ້ອຍປະມານ 8 ໂມງພຸ້ນລະ ມາອີກ. ຄັນຍັງໃສ່ຫຼາຍ ສ່ຳເຂົາໃສ່ສ່ຳດອກໄຟນີ້ໄດ້ ແຕ່ວ່າໝູໃສ່ ແຕ່ວ່າດອກນັ້ນກໍບໍ່ໄດ້ເປັນຫຍັງເດ້. ຕ້ອງວ່າ ແຕ່ບາງມື້ກໍເປັນ ດອກມັນນ້ອຍ ແລ້ວບໍ່ແຮງ. ດອກນ້ອຍນີ້ມັນໃຊ້ໄຟນ້ອຍ ດອກໃຫຍ່ມັນໃຊ້ໄຟຫຼາຍ ມັນກໍດູດໝົດເລີຍ ບາດນີ້. ແມ່ນ ຄືຊິແມ່ນຈັ່ງຊັ້ນ ດູດໄປເລີຍເນາະ. ແມ່ນ ດູດເລີຍ ດູດໝົດເລີຍ ເພາະມັນກິນໄຟຫຼາຍ. ເຂົ້າບໍ່ຈັບນະ ກິນເຂົ້າກ່ອນ. ຊື້ໝໍ້ຂອງຕົວເອງເລີຍ ກິນເຂົ້າກ່ອນ. ຖ້າມີເງິນຊື້ໝໍ້ຂອງຕົວເອງເລີຍ. ຮູ້ຈັກບໍ່ ນີ້ແມ່ນໃຜ? ຮູ້ຈັກບໍ່? ແບບນັ້ນແຫຼະ ຈັ່ງຊິພໍ. ນັ້ນ ຮູ້ບໍ່ ນັກເລງເກົ່າ. ມາແລ້ວ. ໂອ້ ເອົາມາຕ້ອນເພິ່ນ ມາກິນເອງ. ຂອບໃຈຫຼາຍໆ. ເອົ້າ ປາແດກຕົວນີ້. ເອົາມາ ມາ ບໍ່ຕູນກໍໂທດ ຈົມເມື່ອຍ. ເໝືອນກັນ ບໍ່ນະ ລວກຜັກກູດ ລວກຜັກກູດ. ລອງເບິ່ງ ແຊບເນາະ. ຂ້ອຍຄັນຂົ້ວນີ້ແຊບ. ບໍ່ ລວກແຊບ ແຊບ ແຈ່ວປາແດກ ສຸດຍອດ. ແຈ່ວລວກຜັກ ຜັກເຈົ້າ. ຕອນບໍ່ເຈັບເປັນຈົວແຕ່ກີ້ນີ້ ກິນອາຫານຫຍັງສ່ວນຫຼາຍ? ສ່ວນຫຼາຍບໍ່? ແມ່ນໆ ອັນນີ້ຖາມຢາກຮູ້ເດ້ ບໍ່ແມ່ນສໍ້. ໂດຍ ສ່ວນຫຼາຍຢູ່ວັດເນາະ. ໂດຍ ເຮົາມັກກິນຂົ້ວໄຂ່. ຂົ້ວໄຂ່ມີ ແຕ່ວ່າເພິ່ນຖວາຍໃຫ້. ໂອ້ຍ ຂົ້ວໄຂ່ອັນດັບໜຶ່ງ. ເຫັນບໍ່ ບໍ່ເຈັບຈົນໜ້າມົນ ກິນແຕ່ໄຂ່ ອອກມາແຕ່ຫັ້ນບໍ່ມັກ. ແລ້ວກໍເນາະ ມັກເນາະ ຫຼາຍ ສ່ວນຫຼາຍ ແບບນີ້ ແກງໜໍ່ ແບບນີ້. ຈັກວັດບ່າວເຈັບຢູ່ ຈັກວັດ? ສອງ. ສອງ. ວັດໃດທີ່ບ່າວເຈັບປະທັບໃຈທີ່ສຸດ? ປະທັບໃຈ ແລ້ວກໍເປັນບົດຮຽນໃຫ້ບ່າວເຈັບ. ວັດລະ ຢູ່ໂພນສີໄຄ ຢູ່ປາກເຊ. ແມ່ນ ເພາະວ່າເຮົາຮຽນທຳມະໂດຍຕົງ. ຮຽນທຳມະວິໄນ. ຢາກຮູ້ອີ່ຫຍັງຖາມ ຕົວໃດຕອບໄດ້. ຕອນບວດແລ້ວກໍຮຽນໄປນຳບໍ່? ແມ່ນ. ຢູ່ໂຮງຮຽນ ມ.ປາຍປາກເຊ. ມ.ຕົ້ນ. ມ.ຕົ້ນປາກເຊ. ເອົາຈັ່ງຊີ້ຊະ ວິຊາສິລະປະດົນຕີ ວິຊານັ້ນແບບເບົາໆທາງນອກນະ ຄືສາມັນທາງນີ້ ເຂົາຊິຕັດອອກ ເອົາທຳມະວິໄນມາໃສ່ ແລ້ວກໍພຸດທະປະຫວັດ ພາສາບາລີ ສັນສະກິດ. ຄືພາສາສິລະປະດົນຕີທາງນອກເຮົາຫັ້ນນະ ເຂົາຊິອອກ ແລ້ວກໍມາເພີ່ມໃສ່ ມັນຄືກັນ. ຄັນຊັ້ນໂຮງຮຽນບ່າວເຈັບແມ່ນແຕ່ຜູ້ຊາຍເນາະ ບໍ່ມີຜູ້ຍິງ. ບໍ່ມີຜູ້ຍິງ ບໍ່ເຈີຜູ້ຍິງ ຮຽນສົງເລີຍ. ຄັນເຈີອັນນັ້ນສິກເລີຍ ສິກເລີຍ. ເຈີທຸກວັນ ແມ່ອອກ ງາມຂີ້ຫຼ້າຍ ເຈີທຸກວັນ ມາໃສ່ບາດ. ອັນນີ້ຖາມແບບ ຄືຄົນຢາກຮູ້ເດີ ໂດຍ ຕອນບວດນີ້ໄປໃສ່ບາດນີ້ ເຄີຍຄິດຢູ່ບໍ່ ແບບວ່າ ແມ່ອອກນີ້ງາມອີ່ຫຼີ ເຄີຍຢູ່ບໍ່? ແມ່ອອກ ກໍເຄີຍຄິດ ແຕ່ວ່າບໍ່ເຄີຍໄດ້ມັກ. ບໍ່ມັກບໍ່? ເຮົາຍັງນ້ອຍ ເຮົາບໍ່ຮູ້ວ່າສັງຄົມເປັນແບບໃດນະ. ສິກອອກມາພໍດີໄປສຳຜັດ ຈຶ່ງຮູ້ວ່າ ໂອ້ ແນວນີ້ດອກ ໄປຫຼິ້ນໄປທ່ຽວ. ທີ່ບວດນີ້ຍ້ອນໃຈເຈົ້າຂອງບໍ່ ຫຼືວ່າມີພໍ່ແມ່ເພິ່ນໃຫ້ບວດ? ໜຶ່ງມັນ ເຮົາໄປຮຽນຢູ່ບ້ານກາເຟ ໄປຢູ່ເຮືອນທີ່ເຮົາໄປສົ່ງຄົນເຈັບມື້ນັ້ນຫັ້ນ. ແລ້ວເພິ່ນຫັ້ນທຳມະທຳໂມ ຄົນທຳມະທຳໂມນະ. ເຮົາກໍຢູ່ ເຮົາກໍເປັນເບິດ ຢາດນ້ຳ ໄຫວ້ພະ ອີ່ຫຍັງເປັນ. ເຮົາກໍເລີຍ ໂອ້ ແບບນີ້ ທັງຮຽນທັງອັນນັ້ນ ແລ້ວກໍເຮົາໄປຍ້າຍໄປຮຽນຢູ່ທ່າແຕງ ແລ້ວກໍບວດເລີຍ. ບວດທ່າແຕງກ່ອນ. ແມ່ນ ບວດພັນສາໜຶ່ງ ແລ້ວກໍຍ້າຍໄປປາກເຊ ວັດໂພນສີໄຄ. ປີໜຶ່ງບໍ່? ທ່າແຕງປີໜຶ່ງ ປາກເຊ 2 ປີ. ພາສາທຳມະເອີ້ນພັນສາ. ພັນສາ. ບ່າວເມກນີ້ເຄີຍບວດບໍ່? ຍັງຢູ່. ສະແດງວ່າທີມງານເຮົາແຕ່ບ່າວເຈັບເຄີຍບວດ. ໂດຍ. ເຮົາບວດດົນ 3 ປີເດ້ ກໍລອງຖາມວ່າຢາກຮູ້ອີ່ຫຍັງ ແຕ່ວ່າເຮົາປະດົນແລ້ວເດ້ ນັບແຕ່ຍັງນ້ອຍພຸ້ນແຫຼະ ຕົວໃດຈື່ເຮົາກໍ ແຕ່ກີ້ນະ ຢູ່ບ້ານ ໄປໃຜກໍຢ້ານບ່າວເຈັບໄດ໋ ແມ່ນຢ້ານແນວອື່ນ ຄືແບບບ່າວເຈັບເປັນຄົນມີຄວາມຮູ້ ຄວາມຮູ້ທາງດ້ານນີ້ແຫຼະ ທາງດ້ານທຳມະ. ຕົວຢ່າງວ່າວິທີລູບ ວິທີລູບເປັນຫຍັງລະ? ກອງບໍ່? ກອງໃຫ້ມັນດັງ. ບ່າວເຈັບລາວຮຽນເດ້ ລາວຮູ້ວິທີລູບເປັນຫຍັງ ປະມານນັ້ນ. ເຮົາລູບນີ້ບໍ່ຕ້ອງມີບຸນ. ຄົນທາງນອກກໍເຊື່ອວ່າຜູ້ໃດລູບເປັນນີ້ ແມ່ນ ຄົນມີບຸນບາລະມີ. ແມ່ນ. ແຕ່ເຮົານີ້ບໍ່ຕ້ອງໃຊ້ບຸນ ໄປລູບເງົາ ຮູ້ວິທີເຮັດຈົນມັນດັງໂລດ. ແມ່ນ ມັນມີວິທີຂອງມັນ. ມັນມີວິທີຂອງມັນເນາະ ຕອນນັ້ນເນາະ. ແມ່ນ. ບໍ່ກ່ຽວກັບບຸນຫຼືບໍ່ບຸນ. ທຳອິດທຳອິດເຮົາກໍລູບແບບ ມັນ ຖ້າຈະຮູ້ສຶກແລ້ວມັນພືດໜ້ອຍໜຶ່ງ ແມ່ນແລ້ວ ຊິເລີ່ມເປັນແລ້ວ ເພາະວ່າມັນສະເທືອນອັນນັ້ນໜ້ອຍໜຶ່ງ ລູບໆໄປ ແຕ່ມັນລື່ນ ບັດມັນໄດ້ແລ້ວ ເອົານິ້ວດຽວກໍໄດ້ ມັນດັງທົ່ວນັ້ນເລີຍ ຈົນຫູຊິແຕກພຸ້ນລະ. ໜ້າຈະແມ່ນ. ຍ້າຍມາຢູ່ບ້ານໃໝ່ເດ້ ໄປລູບຫຼິ້ນ. ແມ່ນໆ ຕອນນັ້ນແຫຼະເຂົາເວົ້າ ເຂົາວ່າ ໂອ້ ບ່າວເຈັບເປັນເລີຍ. ບາງຄົນວ່າ ໂອ້ ບ່າວເຈັບຍັງລວຍເດີ ມີວິຊາອາຄົມບໍ່? ແມ່ນ ບາງຄົນວ່າ ໂອ້ ລາວຮຽນເດ້ ລາວຮຽນລາວກໍຮູ້ ລາວຢູ່ວັດເດ້ ລາວຮູ້. ເອົາລູບດັງຄົນດຽວເລີຍ. ບໍ່ວ່າແຕ່ເລື່ອງນັ້ນ ເລື່ອງໂພງເລື່ອງໄຟ ເພິ່ນຫຼິ້ນມາຍາກົນວ່າ. ພົ່ນໄຟບໍ່? ບໍ່. ມັນ ຄືໄປເອັດໄປເກີໄປໄກນະ. ແມ່ນ ເຮົາແບບ ເຮົາບໍ່ເຖິງດອກ ຄຳຊຽນແບບ ຄືອອກໂທລະສັບອີ່ຫຍັງ ເຮົາບໍ່ເຖິງ. ແຕ່ວ່າເຮົາໃນແຕ່ກ່ອນເຮົາເປັນຊ່າງວົງຈອນໄຟນະ ຕອນເຮົາຍັງນ້ອຍນະ. ແບບວ່າສ່ຳຕົວະຄົນຢູ່ໃນບ້ານໄດ້. ຕົວະເບິດ ປະມານສີ່ຫ້າໝູ່ບ້ານໃນເຂດເຮົານີ້ ເຮົາເຄີຍຕົວະມາເບິດແລ້ວ. ເຮົາຊ່າງວົງຈອນໄຟໄດ້ນະ. ໂອ້ ປະມານນັ້ນ ກໍບໍ່ເກັ່ງ. ຊ່ວງນັ້ນມີເງິນຫຼາຍເດ້ ໃຜກໍວ່າຂາຍຢາມ້າ ຂາຍອັນນັ້ນນະ. ເອົ້າ ໄປນັ່ງຄາວດຽວ ໄປນັ່ງກິນໄພ້ນີ້ສາມຕາກໍໄດ້ເງິນແລ້ວເດ້. ເຂົາຊື້ໄດ້ເປັນລ້ານເງິນໃນຫັ້ນ ເງິນແຕ່ກ່ອນນີ້ຄິດເອົາ ເຮົາໄດ້ສາມຕາເຮົາກໍເຊົາ ອັນນັ້ນ. ອີຫຍັງທີ່ເຂົາເຮັດ ເຮັດເບິດ ຮຽນຮູ້ເບິດຫັ້ນນະ. ໝູ່ເປັນອັນນີ້ ເຮົາຕ້ອງເປັນ. ສຸດທ້າຍທ້າຍສຸດກໍຄືນີ້ແຫຼະ ເຮັດຢູທູບສາຍບຸນ. ເຮົາຂໍຈາກແມ່ນີ້ໄປເຮັດຄລິບສາຍບຸນນະ ເພາະວ່າເຮົາເຮັດທຸກຢ່າງລະ ທຸລະກອກທຸລະກິດເຮັດເບິດ. ພໍດີເຮົາກໍຂໍນີ້ ເຮົາເວົ້າກັບແມ່ວ່າ ເຮົາຂໍໄປຊ່ອຍເຫຼືອຄົນອື່ນໄດ້ບໍ່? ຕົວຢ່າງວ່າແມ່ໃຫ້ເງິນ 50 ເຮົາຊິແບ່ງໃຫ້ຄົນອື່ນນີ້ 40 ພັນ ໃຫ້ເຮົາ 10 ພັນ. ແມ່ກໍວ່າ ເປັນຫຍັງຄືເຮັດແບບນັ້ນ? ຢາກເຮັດ ເພາະບໍ່ຢາກຖ່າຍໂທດຕົວນັ້ນ. ແລ້ວກໍເຮົາສັນຍາວ່າເຮົາຊິເອົາເມຍເລີຍ ອີກປີໜຶ່ງເຮົາເອົາເມຍເລີຍ ຄັນແມ່ຕາມໃຈອັນນີ້ນະ ສາຍບຸນນີ້. ແມ່ກໍວ່າຊິເປັນຫຍັງ ຄັນມັກຊ່ວຍເຫຼືອກໍຊ່ວຍເຫຼືອ. ພໍດີຄົນທາງບ້ານເຂົາຄິດວ່າແບບ ເຮົານີ້ອວດລວຍນັ້ນເດ້ ເພາະວ່າເຮົາບໍ່ມີ ແຕ່ວ່າເຮົາຢາກຊ່ອຍນະ ເຂົາວ່າເຮົາອວດລວຍນີ້ນັ້ນ. ແມ່ນ ຕອນແລກນີ້ ຄລິບແລກ ບໍ່ເຈັບບໍ່ໂດນນີ້ ເຈີບັນຫາແບບດຽວກັນ. ບໍ່ໂດນໄປຖ່າຍກໍຢູ່ບ້ານແມ່ກໍເວົ້າ ເພາະວ່າມີອ້າຍຂອງບໍ່ຕູນຜູ້ໜຶ່ງ ອ້າຍຂອງລຸງ ດຽວນີ້ເພິ່ນບໍ່ກ້າເວົ້າກັບບໍ່ຕູນເລີຍ ດຽວນີ້ບໍ່ກ້າເວົ້າ ບໍ່ກ້າຂໍ ລາວວ່າຈັ່ງຊີ້ ລາວວ່າເຈົ້ານີ້ບໍ່ເອົາເມຍເນາະ ລາວວ່າເຢັນໆກໍໄດ້ເມຍ ລາວວ່າບັດຈະເອົາເມຍ ເຈົ້າກໍໄປເອົາເງິນຢູ່ເມືອງກະລຶມພຸ້ນເດີ ຢູ່ບ້ານຕະລຸຍຫັ້ນເດີ ເປັນເງິນຄ່າດອງເດີ ເຈົ້າຫັ້ນໄປພຸ້ນ ຊິມີວຽກຊິມີງານອີ່ຫຍັງ ລາວວ່າ. ປາດ ເຮົາໄປບ້ານຕະລຸຍແມ່ນບໍ່? ແມ່ນ ປະເດັນນີ້ບໍ່ປາກເລີຍ ໄດ້ຄິດໃນໃຈ ໃຫ້ຂ້ອຍມີລາຍໄດ້ເດີ ຕອນນັ້ນລະຄິດວ່າລ້ານໜຶ່ງກໍຍັງດີ ລາຍໄດ້ຕອນນັ້ນເດ້ ລ້ານໜຶ່ງກໍຍັງດີ. ບັດມາດຽວນີ້ກໍເປັນວ່າໄດ້ຫຼາຍ ແຕ່ກໍພໍມີນ້ຳມູກນ້ຳມັນອີ່ຫຍັງຫັ້ນນະ ແລ້ວກໍເພິ່ນກໍເຫັນວ່າ ເຮົາໄດ້ຮັບເຄື່ອງຈາກຜູ້ໃຫຍ່ອີ່ຫຍັງ ເຄື່ອງເປັນເສື້ອຜ້າໜ້າແພອີ່ຫຍັງ ຄືເຫັນ ເພິ່ນກໍຢາກໄດ້ ແມ່ນ ເພິ່ນກໍຢາກໄດ້ບັດນີ້. ໂອ້ ຢາກໄດ້ແຫຼະ ຊິໄປຂໍນຳເຮົາບໍ່ກ້າບັດນີ້ ຂໍປານຄົນອື່ນບໍ່ສົນເລີຍ ບໍ່ປາກເລີຍ. ຄືເຫັນນະ ເຮືອນເດ້ ມັນກໍຊ່ອຍ ມັນກໍຕົກໃຈນະບັດ. ແມ່ນ ແລ້ວກໍເພິ່ນເຫັນເຮົາໄປຊ່ອຍນີ້ຊ່ອຍນັ້ນ ແບບວ່າອາໄສນຳຜູ້ໃຫຍ່ຫັ້ນແຫຼະ ແຕ່ວ່າເພິ່ນກໍຢາກໄດ້ແລ້ວບັດນີ້ ເວົ້າ ເຮົາກໍບໍ່ສົນ. ບໍ່ເປັນຫຍັງ. ແລ້ວກໍຄົນໃນບ້ານບອກໃຫ້ບ່າວເຈັບ ໂອ້ຍ ບໍ່ຕູນນີ້ ແຮ່ງຄົນແບບໃຈຮອດອີກ ຊວນໄປຕີ ອີ່ຫຼີ ເດ້ ຊ່ວງນັ້ນ ແບບຄົນຮູ້ຈັກກັນນະ ເຄີຍ ເຂົາຕ້ອງເວົ້າ. ອີ່ມລະ ອີ່ມ ບໍ່ແມ່ນອີ່ມລະ ເບິດລະ ນີ້ ບໍ່ ນີ້ຍັງຢູ່ ກູດ ມາ ນີ້ແຫ້ງລະ. ເວົ້າໄປ ລົມໄປ ພີ່ນ້ອງເອີຍ 23 ນາທີຈ່ອຍ ພໍດີ ພໍດີງາມ ພໍດີງາມ ກິນເຂົ້າຮຽບຮ້ອຍ ນີ້ແຫຼະ ແນວກິນແນວຢາກ ພີ່ນ້ອງ. ໂອ້ຍ ກ້ຽງຕັບ ເດີ ຜົນງານເດີ ຜົນງານ ເອົາມາຕອນເພິ່ນໃຫ້ກິນຊ້ຳ. ບໍ່ແມ່ນຕິບໍ່? ອີ່ມບັດນີ້ ຕໍ່ບັດນີ້ ໂອ້ ໄຟບໍ່ແຈ້ງປານໃດ ໃສ່ນີ້ແຫຼະ ໄຟໂທລະສັບນີ້ແຫຼະ ພີ່ນ້ອງເອີຍ. ເອົາໄປ ມືດຄ່ຳແລ້ວ ກິນເງິນກັບເລີຍເຮົາ ກັບເລີຍປະ? ແມ່ນ. ເປັນຫຍັງກັນກັບຫັ້ນແຫຼະ ເຮັດແນວໃດ ມັນມືດແລ້ວເດ້ ຢູ່ໄປຈັກໜ້ອຍ ທາງບ້ານກໍເປັນຫ່ວງບໍ່ຕູນ ທາງບໍ່ເຈັບບໍ່ເມກ ບໍ່ມີໃຜແລ້ວ ບໍ່ມີພາລະເນາະ ບໍ່ມີ ບໍ່ເຈັບ ເຮົາກໍເປັນຫ່ວງ ແຕ່ວ່າເປັນຫ່ວງຕ່າງນະ ມັນຍັງໂສດຍັງຊິງຫັ້ນນະ ຄືບໍ່ແມ່ເກີດນີ້ແຫຼະ ໄປມື້ວານນີ້ ເປັນໂສດ ປາດໂທ້ ເອົາເລີຍບໍ່? ຮະ? ໂອເຄ ຂອບຄຸນຫຼາຍໆ ຄັບ ໄປແລ້ວບໍ່ຕູນ ເອົາເຄືອເອົາມາກິນເລີຍ ໂທ້ໆໆໆ ຂອບໃຈຫຼາຍໆ ແມ່ ເປັນພາລະອີກແລ້ວ ຍັງວ່າ ເອົ້າ ບໍ່ມີພາລະພາແຫຼະວ່າເລີຍ ພາລະແລ້ວພີ່ນ້ອງ ລຸງມາເຮືອນແມ່ກໍດີໃຈ ອາຍເດ້ ເຮົາບັດບໍ່ມີຫຍັງມາຝາກມາຕ້ອນ ໂອ້ ມີແຕ່ມາກິນແລ້ວກໍໄດ້ອີກ ກໍໄດ້ແມ່ມີຫາແມ່ຫາລູກ ໃຈຫຼາຍໆ ແມ່ ເກງໃຈ ເຂົາເກັບມາສາ ໄດ້ ໄດ້ ຂອບໃຈເດີ ໂອ້ຍ ເປັນຫຍັງ ຂອບໃຈຄືກັນທີ່ມາສົ່ງ ເອົ້າ ພາມາເນາະ ທາງບໍ່ຕູນບໍ່ເຈັບຫຍັງເນາະ ກໍໄປວຽກທາງນັ້ນແດ່ ແລ້ວກໍມາຈອດທາງນີ້ແດ່ນະ ໄປ ມີແຕ່ ໄປ ບໍ່ຕູນ ກະເທີນນະ ມັນບໍ່ແມ່ນກະເທີນແລ້ວ ກະເທີນນະ ເພິ່ນຕັ້ງໃຈໃຫ້ ນ້ຳໃຈ ເພິ່ນຕັ້ງໃຈໃຫ້ ມັກສຸດເດ້ ບໍ່ເຈັບນີ້ ເຮັດອອກ ບໍ່ເຈັບນີ້ມັກ ຄັນຊິເວົ້າເລື່ອງຂອງກິນນະ ມັກແຕງ ຜັກກາດ ແລ້ວກະນີ້ ສາມ ເຄືອ ເຮັດແນວໃດກໍກິນໄດ້ເບິດ ຂໍແຕ່ຢ່າເຄັມເກືອ ເຄັມເກືອ ໂອ້ ບໍ່ໄດ້ ປະມານນີ້ພໍ່ພີ່ນ້ອງ ແອັກຊັນ ໂອເຄ ບັດນີ້ພີ່ນ້ອງເນາະ ມົກຂອບໃຈຫຼາຍ ບໍ່ເຈັບ ທີ່ຊື້ມະເຂືອມາໃຫ້ ໄດ້ຄົນລະຖົງໄປ ໄດ້ຄົນລະຖົງແລ້ວ ເອີ ບໍ່ໄດ້ເດ້ ບໍ່ໄດ້ເດ້ ບໍ່ແມ່ນຄືນະລຸງເອົາໄປ ຢອກໆ ໂດຍໆ ມະເຂືອຂອງອີ່ແມ່ເພິ່ນໃຫ້ ເອົາ ໄປ ມີແຕ່ວ່າຈົບຄລິບໃຫ້ເລີຍຊະ ໂດຍ ແຕ່ຂໍມົກຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ກໍເປັນກຳລັງໃຈໃຫ້ທີມງານລາວໃຕ້ເຮົາເບິດສູ່ຜູ້ສູ່ຄົນເນາະ. ຂໍໃຫ້ທຸກທ່ານທຸກຄົນມີແຕ່ຄວາມສຸກ ສຸກກາຍສຸກໃຈເດີ. ພໍ້ກັນໃໝ່ຄລິບໜ້າເນາະ ສຳລັບຄລິບນີ້ ສະບາຍດີ. ບາຍ ເມີດເຕີບແລ້ວ.